ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ທີ່ເຮັດດີຍ່ອມມີຄົນນັບຖື ແລະ ວາງໃຈເຊື່ອ, ແຕ່ຜູ້ທີ່ເຮັດຊົ່ວພາຕົວສູນເສຍໄປ. ພະທຳສຸພາສິດ ບົດທີ 14 ຂໍ້ທີ 22. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ໜູນໃຈໃຫ້ກຳລັງໃຈທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຍັງມີຄວາມຫວັງ, ຊີວິດຂອງພວກເຮົານັ້ນບໍ່ໄດ້ໝົດຫົນທາງ, ຊີວິດຂອງພວກເຮົານັ້ນຍັງຕ້ອງກ້າວເດີນຕໍ່ໄປດ້ວຍຄວາມໝັ້ນຄົງ, ດ້ວຍກຳລັງທີ່ເຂັ້ມແຂງ, ທ່ານຜູ້ຟັງ. ດັ່ງນັ້ນ ລາຍການຂອງພວກເຮົາຈຶ່ງໄດ້ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບຟັງເລື່ອງລາວທີ່ໃຫ້ແງ່ຄິດ, ໃຫ້ຄວາມຮູ້, ໄດ້ຮັບພະພອນ, ໃຫ້ກຳລັງໃຈ. ແລ້ວກໍເມື່ອທ່ານຜູ້ຟັງເປີດໃຈຮັບຟັງລາຍການຂອງພວກເຮົາ, ຊີວິດຂອງທ່ານຜູ້ຟັງກໍຈະໄດ້ຮັບການປ່ຽນແປງໃໝ່, ເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ມີຄວາມສຸກ ແລະ ປະສົບຜົນສຳເລັດ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ນີ້ເອງ ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຄຳເວົ້າທີ່ອ່ອນຫວານປ່ຽນແປງສະຖານະການໄດ້, ທ່ານຜູ້ຟັງ. ແມ່ນແລ້ວ, ເມື່ອສະຖານະການມີຄວາມຂັດແຍ່ງ, ສະຖານະການມີຄວາມເຄັ່ງຕຶງ, ສະຖານະການມີຄວາມສັບສົນວຸ່ນວາຍ ຫຼືວ່າມີຄວາມໃຈຮ້າຍ, ຄຽດແຄ້ນເຊິ່ງກັນແລະກັນ, ຫາກພວກເຮົາຢາກແກ້ໄຂສະຖານະການທີ່ຮຸນແຮງ, ໃຫ້ພວກເຮົາໃຊ້ຄຳເວົ້າທີ່ສຸພາບອ່ອນຫວານ, ທ່ານຜູ້ຟັງ. ເພາະວ່າຄຳເວົ້າທີ່ສຸພາບອ່ອນຫວານນັ້ນກໍມີຜົນກະທົບ, ທ່ານຜູ້ຟັງ, ແລ້ວກໍມີຜົນສະທ້ອນສິ່ງທີ່ດີເກີດຂຶ້ນ, ທ່ານຜູ້ຟັງທີ່ເຄົາລົບ. ການໃຊ້ຄຳເວົ້າ ຫຼືວ່າການໃຊ້ຖ້ອຍຄຳນັ້ນ ເປັນສິ່ງທີ່ມີຜົນສະທ້ອນໂດຍກົງ, ທ່ານຜູ້ຟັງ, ເພາະວ່າຄຳເວົ້ານັ້ນມີອິດທິພົນ. ຄຳເວົ້າມີອິດທິພົນແນວໃດ, ທ່ານຜູ້ຟັງ? ໝາຍເຖິງຄຳເວົ້າຂອງທ່ານຜູ້ຟັງນັ້ນມີພະລັງອຳນາດທີ່ຈະເຮັດໃຫ້ທໍ້ຖອຍໃຈ ຫຼື ເຮັດໃຫ້ກຳລັງໃຈໄດ້. ຄຳເວົ້າຂອງທ່ານຜູ້ຟັງນັ້ນສາມາດທີ່ຈະຂ້າ ຫຼື ທຳລາຍໄດ້ ຫຼື ຄຳເວົ້າຂອງທ່ານຜູ້ຟັງສາມາດທີ່ຈະນຳມາເຊິ່ງການປິ່ນປົວຮັກສາໄດ້, ທ່ານຜູ້ຟັງ. ດັ່ງນັ້ນ, ຈົ່ງໃຊ້ຖ້ອຍຄຳຂອງທ່ານຢ່າງຖືກຕ້ອງ ແລະ ມີປະສິດທິພາບ. ແມ່ນແລ້ວ, ທ່ານຜູ້ຟັງທີ່ເຄົາລົບ, ຄຳເວົ້າຂອງພວກເຮົານັ້ນມີຜົນກະທົບ ແລ້ວກໍມີການຕອບສະໜອງທີ່ເກີດຂຶ້ນ, ທ່ານຜູ້ຟັງ. ມີການຄົ້ນຄວ້າວິໄຈໃນກອງທັບເຮືອ, ທ່ານຜູ້ຟັງ, ໂດຍມີຈຸດປະສົງເປົ້າໝາຍທີ່ຈະຄົ້ນຫາວ່າ ການໃຊ້ສຽງນັ້ນສົ່ງຜົນກະທົບຕໍ່ບັນດາທະຫານທີ່ເປັນລູກເຮືອແນວໃດ ເມື່ອເຂົາເຈົ້າໄດ້ຍິນຄຳສັ່ງ ຫຼືວ່າເມື່ອເຂົາເຈົ້າຮັບຄຳສັ່ງ, ທ່ານຜູ້ຟັງ. ຈາກຜົນທົດສອບປາກົດວ່າ ວິທີທີ່ຄົນຜູ້ໜຶ່ງຖືກຮຽກ ຫຼືວ່າຖືກເອີ້ນ ເປັນໂຕກຳນົດການຕອບສະໜອງຂອງພວກເຂົາຢ່າງຊັດເຈນ, ທ່ານຜູ້ຟັງ. ໝາຍຄວາມວ່າ ພວກເຮົາເອີ້ນແນວໃດ ເຂົາເຈົ້າກໍຕອບສະໜອງແນວນັ້ນ. ຍົກຕົວຢ່າງເຊັ່ນ, ເມື່ອທະຫານເຮືອຄົນໜຶ່ງໄດ້ຮັບຄຳສັ່ງດ້ວຍສຽງທີ່ແບບລຽບງ່າຍ, ສຽງທີ່ຄ່ອຍໆ, ທະຫານເຮືອຄົນນັ້ນກໍຈະຕອບຄືນມາດ້ວຍສຽງແບບດຽວກັນ, ທ່ານຜູ້ຟັງ. ແຕ່ກົງກັນຂ້າມ, ຫາກມີການເອີ້ນໃສ່ ຫຼືວ່າແຂກຮ້ອງໃສ່ສຽງດັງ, ລາວກໍຈະຕອບສະໜອງດ້ວຍສຽງດັງໃນແບບດຽວກັນ, ທ່ານຜູ້ຟັງ. ໝາຍເຖິງ ເມື່ອພວກເຮົາເອີ້ນຄົນໃດຄົນໜຶ່ງໃຫ້ເຂົາເຈົ້າຮັບຄຳສັ່ງ, ເອີ້ນດ້ວຍສຽງຄ່ອຍໆ, ເຂົາເຈົ້າກໍຕອບສະໜອງດ້ວຍສຽງຄ່ອຍໆ. ແຕ່ວ່າຫາກເອີ້ນດ້ວຍສຽງດັງ, ສຽງທີ່ເຂັ້ມແຂງ, ເຂົາເຈົ້າກໍຈະຕອບດ້ວຍຄວາມເຂັ້ມແຂງ. ແລ້ວກໍການທົດສອບນັ້ນກໍຈະມີຜົນແບບດຽວກັນນີ້ສະເໝີ, ບໍ່ວ່າຈະເປັນການສື່ສານຕໍ່ໜ້າ, ທ່ານຜູ້ຟັງ, ຫຼືວ່າການສື່ສານຜ່ານທາງໂທລະໂຄ່ງ ຫຼືວ່າຜ່ານທາງໂທລະສັບ, ກໍຈະມີການຕອບສະໜອງແບບດຽວກັນນີ້. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຈາກການສຶກສາການທົດສອບເລື່ອງນີ້ ເຮັດໃຫ້ພວກເຮົາຄິດເຖິງການໃຊ້ຄຳເວົ້າ ຫຼືວ່າການໃຊ້ຖ້ອຍຄຳຂອງພວກເຮົາ, ກໍຄືວ່າສິ່ງທີ່ພວກເຮົາເວົ້າ ແລະ ວິທີການທີ່ພວກເຮົາເວົ້ານັ້ນ ບໍ່ພຽງແຕ່ຈະສົ່ງຜົນກະທົບຕໍ່ປະຕິກິລິຍາຂອງຜູ້ທີ່ຕອບສະໜອງເທົ່ານັ້ນ, ທ່ານຜູ້ຟັງ. ແຕ່ວ່າການໃຊ້ຄຳເວົ້ານັ້ນຍັງມີຜົນກະທົບຕໍ່ການເກີດຄວາມຂັດແຍ່ງ, ການຜິດຖຽງກັນ ການອຶກກະທຶກກັນຢ່າງດຸເດືອດ ຫຼືວ່າຈະເກີດຄວາມສະຫງົບສຸກ, ມີຄວາມຜ່ອນຄາຍອີກດ້ວຍ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາຕ້ອງຫຼີກເວັ້ນການຜິດຖຽງກັນແລະກັນ, ແລ້ວກໍປ່ຽນສະຖານະການທີ່ເຄັ່ງຕຶງນັ້ນໃຫ້ກັບກາຍເປັນສະຖານະການທີ່ສະຫງົບສຸກຜ່ອນຄາຍ. ຖ້າພວກເຮົາປະຕິບັດຕາມພະຄຳຂອງພະເຈົ້າ, ເຊິ່ງພວກເຮົາຈະຮັບຟັງນຳກັນ, ທ່ານຜູ້ຟັງ, ເຊິ່ງສອດຄ່ອງກັບຫົວຂໍ້ທີ່ພວກເຮົາກຳລັງຈະຮັບຟັງໃນມື້ນີ້ ກໍຄືວ່າ ໃຫ້ພວກເຮົາໃຊ້ຄຳເວົ້າທີ່ອ່ອນຫວານ, ທ່ານຜູ້ຟັງ. ການໃຊ້ຄຳເວົ້າທີ່ອ່ອນຫວານນັ້ນກໍສາມາດປ່ຽນແປງສະຖານະການໄດ້, ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮຽນຮູ້ ແລະ ຮັບພະພອນໃນຫົວຂໍ້ນີ້ກ່ຽວກັບການໃຊ້ຄຳເວົ້າ, ການໃຊ້ຖ້ອຍຄຳທີ່ຖືກຕ້ອງ, ທີ່ເໝາະສົມນັ້ນ, ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນ. ເຊີນມາລ່າເລີງຍິນດີ ສະຫຼອງພະເຢຊູດ້ວຍຄວາມຍິນດີ ອົງພະເຢຊູຜູ້ຊົງຮັກເຮົາ ປະທານຊີວິດ ເຮົາຈຶ່ງເປັ່ງສຽງຍິນດີ ຕໍ່ອົງລາຊາດ້ວຍເພງສະດຸດີ ຖວາຍສັນເສີນພະຜູ້ຊົງແສນດີ ນະມັດສະການວັນນີ້ ເຮົາຈຶ່ງລ່າເລີງຍິນດີ ແສນຍິນດີ ແສນຊື່ນຊົມຍິນດີ ແສນຊື່ນຊົມຍິນດີຕໍ່ພະອົງ ເຮົາຈຶ່ງລ່າເລີງຍິນດີ ແສນຍິນດີ ແສນຊື່ນຊົມຍິນດີ ແສນຊື່ນຊົມຍິນດີຕໍ່ພະອົງ. ເຊີນມາລ່າເລີງຍິນດີ ສະຫຼອງພະເຢຊູດ້ວຍຄວາມຍິນດີ ອົງພະເຢຊູຜູ້ຊົງຮັກເຮົາ ປະທານຊີວິດ ເຮົາຈຶ່ງເປັ່ງສຽງຍິນດີ ຕໍ່ອົງລາຊາດ້ວຍເພງສະດຸດີ ຖວາຍສັນເສີນພະຜູ້ຊົງແສນດີ ນະມັດສະການວັນນີ້ ເຮົາຈຶ່ງລ່າເລີງຍິນດີ ແສນຍິນດີ ແສນຊື່ນຊົມຍິນດີ ແສນຊື່ນຊົມຍິນດີຕໍ່ພະອົງ ເຮົາຈຶ່ງລ່າເລີງຍິນດີ ແສນຍິນດີ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງໃຊ້ຄຳເວົ້າທີ່ອ່ອນຫວານເພື່ອປ່ຽນແປງສະຖານະການ. ທ່ານຜູ້ຟັງ, ຄຳເວົ້າທີ່ອ່ອນຫວານນັ້ນສາມາດປ່ຽນແປງສະຖານະການໄດ້. ທ່ານຜູ້ຟັງທີ່ເຄົາລົບ, ການໃຊ້ຄຳເວົ້ານັ້ນມີອິດທິພົນ ຫຼືວ່າມີອຳນາດ. ພວກເຮົາເວົ້າແນວໃດ, ຜົນກະທົບກໍຈະແນວນັ້ນ. ຫາກພວກເຮົາເວົ້າສຽງທີ່ແຂງກະດ້າງ, ສຽງທີ່ດັງ, ການຕອບສະໜອງກໍຈະດັງກັບຄືນມາ. ແຕ່ກົງກັນຂ້າມ, ຫາກພວກເຮົາເວົ້າສຽງທີ່ສຸພາບອ່ອນຫວານ, ພວກເຮົາກໍຈະໄດ້ຮັບຜົນຕອບສະໜອງ ກໍຄືວ່າມີສຽງທີ່ສຸພາບອ່ອນຫວານກັບຄືນມາເຊັ່ນດຽວກັນ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາຮູ້ວ່າຄຳເວົ້ານັ້ນມີຜົນກະທົບ ຫຼືວ່າມີຜົນສະທ້ອນຕໍ່ສິ່ງທີ່ໄດ້ຍິນໄດ້ຟັງເທົ່ານັ້ນ, ຕໍ່ຜູ້ທີ່ໄດ້ຍິນໄດ້ຟັງເທົ່ານັ້ນ, ພວກເຮົາກໍຕ້ອງຮູ້ຈັກວິທີການ ຫຼືວ່າເຄັດລັບທີ່ຈະຮັບມືກັບຄວາມຂັດແຍ່ງ ຫຼືວ່າຄວາມເຄັ່ງຕຶງ, ທ່ານຜູ້ຟັງ. ຫາກມີຄົນເວົ້າກັບພວກເຮົາດ້ວຍສຽງທີ່ຮຸນແຮງ, ສຽງທີ່ແຂງກະດ້າງ, ໃຫ້ພວກເຮົາຕອບກັບຄືນດ້ວຍຄວາມສຸພາບອ່ອນຫວານ, ດ້ວຍຄວາມສະຫງົບສະຫງ່ຽມ ແລ້ວກໍດ້ວຍຄວາມຮັກ, ທ່ານຜູ້ຟັງ. ເພາະວ່າຄຳຕອບທີ່ສຸພາບອ່ອນຫວານນັ້ນຈະປ່ຽນແປງສະຖານະການໃຫ້ດີຂຶ້ນ ແລ້ວກໍຈະຮັກສາຄວາມສຳພັນຂອງພວກເຮົາກັບຄົນອື່ນນັ້ນໃຫ້ແໜ້ນແຟ້ນຂຶ້ນ, ທ່ານຜູ້ຟັງ. ບໍ່ມີຜູ້ໃດໄດ້ຮັບບາດເຈັບ, ບໍ່ມີຜູ້ໃດຕ້ອງເຈັບຊ້ຳນ້ຳໃຈ, ບໍ່ມີຜູ້ໃດຕ້ອງຂົມຂື່ນ ຫຼືວ່າຄຽດແຄ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຄຳເວົ້າຂອງພວກເຮົານັ້ນມີອຳນາດ. ມີອຳນາດຂະໜາດໃດ? ດັ່ງທີ່ພວກເຮົາໄດ້ຮັບຟັງຕັ້ງແຕ່ຕອນຕົ້ນ ກໍຄືວ່າ ມີອຳນາດທີ່ຈະທຳລາຍໄດ້ ຫຼືກໍມີອຳນາດທີ່ຈະກໍ່ສ້າງ ຫຼືວ່າເສີມສ້າງຂຶ້ນມາໄດ້, ມີອຳນາດທີ່ຈະຂ້າ ຫຼືວ່າສ້າງຄວາມຂົມຂື່ນໄດ້, ແລ້ວກໍມີອຳນາດທີ່ຈະສົ່ງຜົນສະທ້ອນໃຫ້ການປິ່ນປົວຮັກສາເກີດຂຶ້ນໄດ້. ດັ່ງນັ້ນ ໃຫ້ພວກເຮົາໃຊ້ຖ້ອຍຄຳຢ່າງຖືກຕ້ອງ ແລ້ວກໍມີປະສິດທິພາບ, ມີເຫດມີຜົນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳສຸພາສິດ ບົດທີ 15 ທ່ານຜູ້ຟັງ, ຂໍ້ທີ 1 ເຖິງຂໍ້ທີ 7. ເຊິ່ງພວກເຮົາສາມາດຖອດຖອນບົດຮຽນ ແລ້ວກໍເອົາມາປະຍຸກໃຊ້ໃນຊີວິດຂອງພວກເຮົາໄດ້. ພະຄຣິສຕະທຳຄຳພີກໍເປັນຖ້ອຍຄຳຂອງພະເຈົ້າ, ທ່ານຜູ້ຟັງ, ເຊິ່ງໄດ້ບັນທຶກໄວ້ໃຫ້ພວກເຮົາໄດ້ຮຽນຮູ້, ໃຫ້ພວກເຮົາໄດ້ສຶກສາ, ເຊິ່ງເປັນຖ້ອຍຄຳທີ່ມີຄຸນຄ່າ. ພະຄຣິສຕະທຳຄຳພີນັ້ນເປັນຄວາມຈິງ, ທ່ານຜູ້ຟັງ, ສາມາດປັບປຸງປ່ຽນແປງຊີວິດຂອງພວກເຮົາ ແລ້ວກໍໃຫ້ສະຕິປັນຍາໃນຊີວິດຂອງຄົນເຮົາໄດ້, ທ່ານຜູ້ຟັງ. ດັ່ງນັ້ນ, ທຸກຄັ້ງທີ່ພວກເຮົາຟັງພະຄຣິສຕະທຳຄຳພີ, ທຸກໆຄັ້ງທີ່ພວກເຮົາອ່ານພະຄຣິສຕະທຳຄຳພີ, ໃຫ້ພວກເຮົາຕັ້ງໃຈທີ່ຈະໃຫ້ພະຄຳຂອງພະເຈົ້ານັ້ນຊຶມເຂົ້າໄປໃນຊີວິດຂອງພວກເຮົາ, ໃນຄວາມຄິດຈິດໃຈຂອງພວກເຮົາ, ເພາະວ່າພະຄຳຂອງພະເຈົ້ານັ້ນມີລິດເດດ, ທ່ານຜູ້ຟັງ, ດັ່ງທີ່ໄດ້ກ່າວໄປ. ໃຫ້ພວກເຮົາມາຮັບຟັງນຳກັນ ຕັ້ງແຕ່ຂໍ້ທີ 1 ເຖິງຂໍ້ທີ 7 ເຊິ່ງໄດ້ກ່າວໄວ້ວ່າ, ຄຳຕອບອັນອ່ອນຫວານລະງັບຄວາມໂກດໄວ້, ແຕ່ຄຳເວົ້າຫຍາບຊ້າຍົວະໃຫ້ໂມໂຫ. ສົບປາກຂອງຄົນມີປັນຍາແຈກຈ່າຍຄວາມຮູ້ທີ່ຈັບໃຈ, ແຕ່ປາກຂອງຄົນໂງ່ຈ້າພັດເຜີຍຄວາມໂງ່ງ່າວຂອງຕົນອອກມາ. ທຸກເຫດການທີ່ເກີດຂຶ້ນ, ພະເຈົ້າຢາເວຮູ້ເຫັນ, ພະອົງເປັນຜູ້ເຝົ້າເບິ່ງທັງຄົນດີແລະຄົນຊົ່ວ. ລີ້ນທີ່ອ່ອນສຸພາບເປັນຕົ້ນໄມ້ແຫ່ງຊີວິດ, ແຕ່ຄຳເວົ້າຈາທີ່ຫຍາບຄາຍເຮັດໃຫ້ຈິດໃຈຊອກຊ້ຳ. ຄົນໂງ່ຈ້າປະໝາດຄຳພໍ່ບອກສອນ, ແຕ່ຄົນມີປັນຍາຮັບເອົາໄປປະຕິບັດພ້ອມ. ເມື່ອຕົກທີ່ລຳບາກ, ຄົນຊົ່ວສູນສິ້ນຊັບສົມບັດ, ແຕ່ຄົນຊອບທຳຮັກສາຊັບສົມບັດໄວ້. ສົບປາກຂອງຄົນມີປັນຍາກະຈາຍຄວາມຮູ້, ແຕ່ຄົນໂງ່ຈ້າບໍ່ເປັນເຊັ່ນນັ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນທີ່ພະຄຣິສຕະທຳຄຳພີໄດ້ບັນທຶກໄວ້, ພະຄຣິສຕະທຳຄຳພີໃນພະທຳສຸພາສິດບົດທີ 15 ທ່ານຜູ້ຟັງ. ອັນທີ່ຈິງແລ້ວໃນພະທຳສຸພາສິດທັງໝົດມີ 31 ບົດ, ແຕ່ລະບົດກໍໄດ້ແນະນຳແນວທາງທີ່ສຳຄັນໃຫ້ພວກເຮົາໃນການດຳເນີນຊີວິດ, ບໍ່ວ່າຈະເປັນການຄົບໝູ່ເພື່ອນ, ບໍ່ວ່າຈະເປັນການຮັກສາກົດບັນຍັດຂອງພະເຈົ້າ, ບໍ່ວ່າຈະເປັນການຫຼີກເວັ້ນຈາກຄວາມຊົ່ວຮ້າຍຕ່າງໆ, ບໍ່ວ່າຈະເປັນຊີວິດທີ່ຫຼີກເວັ້ນຈາກຄວາມຂີ້ຄ້ານ, ຊີວິດທີ່ຫຼີກເວັ້ນຈາກການເວົ້າຈາໄຮ້ສາລະ, ຊີວິດທີ່ຫຼີກເວັ້ນຈາກການຄົບໝູ່ເພື່ອນທີ່ບໍ່ດີ, ຊີວິດທີ່ຫຼີກເວັ້ນຈາກການກິນເຫຼົ້າ, ດື່ມເຫຼົ້າ ຫຼືວ່າເປັນຄົນມັກເມົາເຫຼົ້າ. ນອກຈາກນັ້ນກໍມີຄຳແນະນຳກ່ຽວກັບການຮັກສາຈິດໃຈຂອງຕົນເອງ, ຄຳແນະນຳກ່ຽວກັບວິທີການສັ່ງສອນລູກເຕົ້າ ແລະ ມີຫຼາຍໆຢ່າງ, ທ່ານຜູ້ຟັງ. ແລ້ວກໍດັ່ງທີ່ພວກເຮົາກຳລັງຮັບຟັງກັນໃນຕອນນີ້ກໍຄືວ່າ ໃນບົດທີ 15 ຕັ້ງແຕ່ຂໍ້ 1 ເຖິງຂໍ້ທີ 7 ທ່ານຜູ້ຟັງ, ໄດ້ກ່າວເຖິງການໃຊ້ຄຳເວົ້າ ຫຼືວ່າການໃຊ້ລີ້ນ, ທ່ານຜູ້ຟັງ. ເຊິ່ງຕອນທີ່ຜ່ານໆມາ ພວກເຮົາໄດ້ຮັບຟັງເລື່ອງໜຶ່ງ ເຊິ່ງເປັນຕົວຢ່າງກ່ຽວກັບການໃຊ້ຄຳເວົ້າທີ່ຖືກຕ້ອງ ຫຼືວ່າຫົວຂໍ້ເລື່ອງອິດທິພົນຂອງລີ້ນ ຫຼືວ່າອິດທິພົນຂອງຄຳເວົ້າ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ກ່ຽວກັບ ມີຕົວຢ່າງນັກປັດຊະຍາຄົນໜຶ່ງເປັນຊາວກຣີກບູຮານ, ທ່ານຜູ້ຟັງ. ເພິ່ນໄດ້ບອກຄົນໃຊ້ຂອງເພິ່ນໃຫ້ແຕ່ງອາຫານທີ່ແຊບຊ້ອຍທີ່ສຸດໜຶ່ງລາຍການໃຫ້ເພິ່ນກິນ. ຄົນໃຊ້ຂອງລາວເປັນຄົນທີ່ສະຫຼາດຫຼັກແຫຼມ, ລາວຈຶ່ງໃຊ້ເມນູອາຫານທີ່ມາຈາກວັດຖຸດິບຂອງການໃຊ້ລີ້ນ, ທ່ານຜູ້ຟັງ. ບໍ່ວ່າຈະເປັນລີ້ນງົວ, ລີ້ນຄວາຍ ຫຼືວ່າລີ້ນໝູ ເອົາມາປຸງແຕ່ງ, ທ່ານຜູ້ຟັງ. ຖ້າເວົ້າເຖິງລາຍການອາຫານກ່ຽວກັບການເອົາລີ້ນມາເປັນວັດຖຸດິບ ກໍຄືຄິດເຖິງບ້ານເຮົາໃນຮ້ານອາຫານແຄມທາງ ຫຼືວ່າຮ້ານອາຫານທົ່ວໄປ ຈະມີເມນູປີ້ງລີ້ນ ແມ່ນບໍ່ທ່ານຜູ້ຟັງ? ເປັນອາຫານທີ່ແຊບຊ້ອຍ, ຫຼາຍໆຄົນກໍມັກ, ທ່ານຜູ້ຟັງ. ຄົນຮັບໃຊ້ທີ່ສະຫຼາດຫຼັກແຫຼມຂອງລາວນັ້ນໄດ້ເຮັດອາຫານທີ່ແຊບທີ່ສຸດ, ນັ້ນກໍຄືເຮັດມາຈາກລີ້ນ ເພື່ອໃຫ້ເຈົ້ານາຍໄດ້ກິນ. ແລະ ລາວອະທິບາຍວ່າເປັນສິ່ງທີ່ຕັກເຕືອນພວກເຮົາໃຫ້ລະນຶກເຖິງວ່າ ລີ້ນນັ້ນສາມາດໃຫ້ຄວາມເບີກບານມ່ວນຊື່ນ ໂດຍການປ່ຽນຄວາມໂສກເສົ້າໃຫ້ກັບກາຍເປັນຄວາມເບີກບານໄດ້, ແລ້ວກໍລີ້ນນັ້ນນຳການປິ່ນປົວຮັກສາໄດ້, ໃຫ້ກຳລັງໃຈສຳລັບຄົນທີ່ມີຄວາມຫວັງໄດ້. ກໍຄືວ່າລີ້ນນັ້ນມີຄຸນປະໂຫຍດ, ໝາຍເຖິງການໃຊ້ຄຳເວົ້າໃນທາງທີ່ຖືກຕ້ອງນັ້ນມີຄຸນປະໂຫຍດ, ທ່ານຜູ້ຟັງ. ສາມາດສ້າງສັນຕິພາບ, ສ້າງຄວາມສະຫງົບສຸກ ຫຼືວ່າການຄືນດີໄດ້. ບໍ່ດົນຕໍ່ມາ, ນັກປາດຊາວກຣີກຄົນນັ້ນກໍໄດ້ບອກຄົນຮັບໃຊ້ຂອງເພິ່ນບອກວ່າ ໃຫ້ແຕ່ງກິນເມນູອາຫານທີ່ຂີ້ຮ້າຍທີ່ສຸດ ຫຼືວ່າບໍ່ແຊບທີ່ສຸດ, ໄປເຮັດມາໜຶ່ງລາຍການ. ຄົນຮັບໃຊ້ທີ່ສະຫຼາດຫຼັກແຫຼມຄົນນັ້ນກໍໄປເຮັດອາຫານທີ່ເຮັດມາຈາກວັດຖຸດິບ ກໍຄືລີ້ນເຊັ່ນດຽວກັນໃນການປຸງແຕ່ງອາຫານ. ແລະ ລາວໄດ້ອະທິບາຍວ່າ ເມນູອາຫານນີ້ເປັນອາຫານທີ່ບໍ່ແຊບທີ່ສຸດ, ເຮັດໃຫ້ພວກເຮົາລະນຶກເຖິງ ລີ້ນຖ້າພວກເຮົາໃຊ້ບໍ່ຖືກ ກໍນຳໄປສູ່ການທຳລາຍ. ຫາກພວກເຮົາໃຊ້ລີ້ນ ຫຼືວ່າໃຊ້ຄຳເວົ້າທີ່ບໍ່ຖືກຕ້ອງ ກໍນຳໄປສູ່ເຮັດໃຫ້ຄົນໝົດຫວັງ, ໄຮ້ຄວາມຫວັງ, ເຮັດໃຫ້ຄົນໂສກເສົ້າ. ຊ້ຳບໍ່ໜຳ, ການໃຊ້ຄຳເວົ້າ ຫຼືວ່າການໃຊ້ລີ້ນໃນທາງທີ່ບໍ່ຖືກຕ້ອງ ກໍຈະສ້າງຄວາມແຕກແຍກຂອງຄົນໃນຄອບຄົວ, ຂອງຍາດຕິພີ່ນ້ອງ, ຂອງພໍ່ແມ່ລູກ, ແລ້ວກໍສ້າງຜົນສະທ້ອນລະດັບປະເທດໄດ້, ເຮັດໃຫ້ເກີດສົງຄາມໄດ້. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຈາກຕົວຢ່າງໃນເລື່ອງເລົ່ານີ້ ເຮັດໃຫ້ພວກເຮົາໄດ້ຮູ້ວ່າ ການໃຊ້ຄຳເວົ້າ ຫຼືວ່າການໃຊ້ລີ້ນນັ້ນມີອິດທິພົນຫຼາຍ. ພວກເຮົາຕ້ອງໃຊ້ຄຳເວົ້າທີ່ຖືກຕ້ອງ, ທ່ານຜູ້ຟັງ, ຢ່າງເໝາະສົມ. ດັ່ງຂໍ້ທີ 1 ທີ່ບອກວ່າ ຄຳຕອບອັນອ່ອນຫວານລະງັບຄວາມໂກດໄວ້, ແຕ່ຄຳເວົ້າຫຍາບຊ້າຍົວະໃຫ້ໂມໂຫ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາຕ້ອງການຈະແກ້ໄຂສະຖານະການທີ່ເຄັ່ງຕຶງ, ສະຖານະການທີ່ຜິດຖຽງກັນ, ໃຫ້ພວກເຮົາລອງໃຊ້ຄຳເວົ້າທີ່ສຸພາບອ່ອນຫວານ, ໃຊ້ຄຳເວົ້າທີ່ນ້ຳສຽງທີ່ອ່ອນໂຍນ, ສະຫງົບສຸກ ແລະ ປະກອບດ້ວຍຄວາມຮັກ. ເພາະວ່າຄຳຕອບທີ່ອ່ອນຫວານນັ້ນກໍຈະສ້າງຄວາມປ່ຽນແປງມາສູ່ການສົນທະນາກັນໄດ້ ຫຼືວ່າສ້າງສາຍສຳພັນທີ່ດີໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາອີກຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກໃນຊ່ວງສຸດທ້າຍຂອງລາຍການຂອງພວກເຮົາ ກ່ຽວກັບການໃຊ້ຄຳເວົ້າທີ່ອ່ອນຫວານນັ້ນ ສາມາດປ່ຽນແປງສະຖານະການໄດ້. ສາທຸ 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 ຜູ້ເປັນເຈົ້າຊົງເດຊາ ເວລາເຊົ້າພວກຂ້າສົມຄວນຮ້ອງເພງ ຍ້ອງຍໍພະນາມ. ສາທຸ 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 ແດ່ພະເຈົ້າຜູ້ເມດຕາ ປາກົດເປັນສາມຕົນ ແມ່ນພະເຈົ້າອົງດຽວ. ສາທຸ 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 ຊາວສະຫວັນຊາວໂລກາ ຊວນກັນມາຖວາຍພະກຽດແດ່ຜູ້ເປັນເຈົ້າອົງດຽວ. ອົງຜູ້ບໍລິສຸດນັ້ນ ຄວນມະນຸດຈະບູຊາ ຜູ້ຊົງສະພາບຢູ່ຕະຫຼອດວັນເວລາ. ສາທຸ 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 ແມ່ນມືດບັງພະອົງໄວ້ ເຮັດໃຫ້ຕາຄົນບາບເຮົານີ້ບໍ່ອາດເຫັນລັດສະໝີ. ພະຜູ້ບໍລິສຸດນັ້ນ ບໍ່ມີໃຜເທົ່າທຽມໄດ້ ສົມບູນດ້ວຍລິດເດດ ຄວາມຮັກ ຄວາມເມດຕາ. ສາທຸ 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 ຜູ້ເປັນເຈົ້າຊົງລິດຕາ ລາຊະກິດພະອົງສຳແດງອຳນາດໃຫ້ຈັກກະວານ. ສາທຸ ສາທຸ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນ, ກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຄຳເວົ້າທີ່ສຸພາບອ່ອນຫວານສາມາດປ່ຽນແປງສະຖານະການໄດ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາເວົ້າສຽງດັງ, ສຽງແຂງ, ການຕອບສະໜອງກັບຄືນມາກໍຈະມີຜົນເຊັ່ນດຽວກັນ, ທ່ານຜູ້ຟັງ. ບໍ່ຕ່າງຫຍັງກັບທີ່ພວກເຮົາແກວ່ງກ້ອນຫີນໃສ່ກະຟຸ້ຍ ຫຼືວ່າໃສ່ເຫຼັກ. ຍິ່ງພວກເຮົາແກວ່ງແຮງເທົ່າໃດ, ເຫຼັກກໍຈະສຽງດັງເທົ່ານັ້ນ. ຍິ່ງພວກເຮົາເຄາະເຫຼັກ, ເຄາະແຮງເທົ່າໃດ, ມັນກໍຍິ່ງສຽງດັງເທົ່ານັ້ນ. ເຊັ່ນດຽວກັນທ່ານຜູ້ຟັງທີ່ເຄົາລົບ, ເມື່ອມີການສົນທະນາກັນທີ່ເຄັ່ງຕຶງ ຫຼືວ່າມີຄຳເວົ້າທີ່ຮຸນແຮງ, ຄຳເວົ້າທີ່ແຂງກະດ້າງ, ສຽງດັງ, ຫາກພວກເຮົາຕອບສຽງດັງ, ບັນຍາກາດກໍຈະຍິ່ງຮຸນແຮງຂຶ້ນເລື້ອຍໆ. ດັ່ງນັ້ນໃຫ້ພວກເຮົາຕອບດ້ວຍສຽງທີ່ອ່ອນສຸພາບ, ທ່ານຜູ້ຟັງ. ຄຳເວົ້າທີ່ອ່ອນສຸພາບນັ້ນເປັນສິ່ງທີ່ປິ່ນປົວຮັກສາ. ຄຳເວົ້າທີ່ອ່ອນສຸພາບນັ້ນມີຄຸນນະປະໂຫຍດ. ຄຳເວົ້າທີ່ອ່ອນສຸພາບນັ້ນມີຜົນປະໂຫຍດໃນດ້ານບວກ, ທ່ານຜູ້ຟັງ. ພ ວກເຮົາສາມາດໃຊ້ໄດ້ໃນທຸກໆສະຖານະການ, ທຸກໆກໍລະນີ, ບໍ່ວ່າຜົວຫຼືເມຍທີ່ລົມກັນ, ໃຫ້ພວກເຮົາເວົ້າຄຳເວົ້າທີ່ສຸພາບອ່ອນຫວານຕໍ່ກັນແລະກັນ. ຄົນໜຶ່ງອາດຈະໃຈຮ້າຍເວົ້າສຽງດັງ, ແຕ່ຄົນນີ້ທີ່ຕອບສະໜອງ, ບໍ່ວ່າເປັນຜົວຫຼືຜູ້ເປັນເມຍ ກໍຕ້ອງຕອບຄືນດ້ວຍຄວາມສຸພາບອ່ອນຫວານ, ດ້ວຍສຽງທີ່ອ່ອນໂຍນ, ດ້ວຍຄວາມຮັກ, ທ່ານຜູ້ຟັງ. ລູກເຕົ້າ ຫຼືວ່າພໍ່ແມ່ ຫຼືວ່າໝູ່ເພື່ອນ ຫຼືວ່າຍາດຕິພີ່ນ້ອງ ຫຼືວ່າເພື່ອນຮ່ວມງານບ່ອນເຮັດວຽກ, ໃຫ້ພວກເຮົາໃຊ້ຄຳເວົ້າທີ່ດີ, ຄຳເວົ້າທີ່ສຸພາບອ່ອນຫວານ, ແລ້ວພວກເຮົາກໍຈະໄດ້ເກັບກ່ຽວສິ່ງທີ່ດີ, ທ່ານຜູ້ຟັງ. ຂໍ້ຕໍ່ໄປ, ຂໍ້ທີ 2 ໄດ້ບອກວ່າ, ສົບປາກຂອງຄົນມີປັນຍາແຈກຈ່າຍຄວາມຮູ້ທີ່ຈັບໃຈ, ແຕ່ປາກຂອງຄົນໂງ່ຈ້າພັດເຜີຍຄວາມໂງ່ງ່າວຂອງຕົນອອກມາ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ມີສະຕິປັນຍາ, ໝາຍເຖິງເປັນຄົນທີ່ຄິດຕຶກຕອງ, ຊິເວົ້າຫຍັງ, ຊິວ່າຫຍັງ, ພວກເຮົາຕ້ອງຄິດກ່ອນແລ້ວຈຶ່ງເວົ້າ. ພວກເຮົາຕ້ອງຄິດວ່າຫາກພວກເຮົາເວົ້າອອກໄປແລ້ວ, ເຂົາເຈົ້າຄົນທີ່ໄດ້ຍິນໄດ້ຟັງນັ້ນຈະເພິ່ງພໍໃຈຫຼືບໍ່? ຫຼືວ່າຈະສ້າງຄວາມເຈັບປວດໃຫ້ກັບເຂົາເຈົ້າຫຼືບໍ່? ຂັດຫູເຂົາເຈົ້າຫຼືບໍ່? ທ່ານຜູ້ຟັງ, ຫາກພວກເຮົາໃຊ້ຄຳເວົ້າທີ່ມີປະສິດທິພາບ, ຄຳເວົ້າທີ່ສຸພາບອ່ອນຫວານ, ພະຄຳພີບອກວ່າແຈກຈ່າຍຄວາມຮູ້ທີ່ຈັບໃຈ, ໝາຍເຖິງຄົນທີ່ໄດ້ຍິນໄດ້ຟັງກໍເພິ່ງພໍໃຈ ແລ້ວກໍໄດ້ຮັບຄວາມຮູ້ເປັນປະໂຫຍດ, ທ່ານຜູ້ຟັງ. ບໍ່ວ່າພວກເຮົາຈະໂອ້ລົມເລື່ອງຫຍັງກໍຕາມ, ຫາກພວກເຮົາໃຊ້ຄຳເວົ້າທີ່ດີ, ທີ່ເໝາະສົມ, ມີຄວາມຮູ້, ບໍ່ແມ່ນຄຳເວົ້າທີ່ຂີ້ຕົວະຫຼອກລວງ, ບໍ່ແມ່ນຄຳເວົ້າທີ່ຊົ່ວຊ້າລາມົກ, ບໍ່ແມ່ນຄຳເວົ້າທີ່ບໍ່ສຸພາບ, ບໍ່ແມ່ນແນວນັ້ນ. ໃຫ້ພວກເຮົາເວົ້າຄຳເວົ້າທີ່ສຸພາບ ແລ້ວກໍມີຄວາມຮູ້. ພະຄຳພີບອກວ່າ, ແຕ່ປາກຂອງຄົນໂງ່ຈ້າພັດເຜີຍຄວາມໂງ່ງ່າວຂອງຕົນອອກມາ, ໝາຍເຖິງຄົນທີ່ເວົ້າແລ້ວບໍ່ຄິດ, ເວົ້າແລ້ວບໍ່ຮູ້ວ່າຈະໄປທຳຮ້າຍຄົນອື່ນຫຼືບໍ່, ເວົ້າຕາມໃຈຕົນເອງ, ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ຂໍ້ຕໍ່ໄປ, ຂໍ້ທີ 3 ໄດ້ບອກວ່າ, ທຸກເຫດການເກີດຂຶ້ນ, ພະເຈົ້າຢາເວຮູ້. ພະອົງເປັນຜູ້ເຝົ້າເບິ່ງທັງຄົນດີ ແລະ ຄົນຊົ່ວດ້ວຍ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ໃນຂໍ້ນີ້ໝາຍເຖິງພະເຢຊູ, ໃນຂໍ້ນີ້ໝາຍເຖິງພະເຈົ້າ ເປັນພະເຈົ້າຜູ້ຊົງຮູ້ທັງຄວາມຄິດຈິດໃຈ ແລະ ຄຳເວົ້າຂອງມະນຸດ, ທ່ານຜູ້ຟັງ. ເຫດການຕ່າງໆທີ່ເກີດຂຶ້ນໃນຊີວິດຂອງຄົນເຮົາ, ບໍ່ວ່າຈະເປັນເຫດການທີ່ເປີດເຜີຍ ຫຼືວ່າເຫດການທີ່ລັບລີ້, ລັກຢູ່, ລັກເຮັດ, ລັກໄປ, ລັກຄິດ, ພະເຈົ້າຊົງຮູ້, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາເປັນຄົນທີ່ຢຳເກງພະເຈົ້າ ແລະ ໃຫ້ກຽດພະເຈົ້າ. ຈະເວົ້າຫຍັງ, ຈະເຮັດຫຍັງ, ໃຫ້ພວກເຮົາທີ່ຈະເພິ່ງພາພະເຈົ້າ ແລ້ວກໍໃຫ້ພວກເຮົາຫຼີກເວັ້ນຈາກສິ່ງຊົ່ວຮ້າຍ, ບໍ່ຕ້ອງເຮັດຄວາມບາບ, ບໍ່ຕ້ອງເຮັດສິ່ງທີ່ບໍ່ຖືກຕ້ອງ. ຂໍ້ຕໍ່ໄປ, ຂໍ້ທີ 4 ໄດ້ບອກວ່າ, ລີ້ນທີ່ສຸພາບເປັນຕົ້ນໄມ້ແຫ່ງຊີວິດ, ແຕ່ຄຳເວົ້າຈາທີ່ຫຍາບຄາຍເຮັດໃຫ້ຈິດໃຈຊອກຊ້ຳ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ການໃຊ້ລີ້ນ ຫຼືວ່າໃຊ້ຄຳເວົ້າທີ່ອ່ອນສຸພາບນັ້ນ, ພະຄຳພີບອກວ່າເປັນຕົ້ນໄມ້ແຫ່ງຊີວິດ. ຕົ້ນໄມ້ແຫ່ງຊີວິດໝາຍເຖິງຫຍັງທ່ານຜູ້ຟັງ? ໃນພະຄຳພີຈະອະທິບາຍພາບປຽບທຽບ ຫຼືວ່າພາບຕົວຢ່າງເລື່ອງຕົ້ນໄມ້ແຫ່ງຊີວິດ. ຕົ້ນໄມ້ແຫ່ງຊີວິດນັ້ນກໍຈະເປັນຕົ້ນໄມ້ທີ່ມີຄວາມອຸດົມສົມບູນ. ຕົ້ນໄມ້ຕົ້ນດຽວນັ້ນທີ່ເປັນຕົ້ນໄມ້ທີ່ວິເສດ, ແມ່ນແຕ່ໃບກໍສາມາດປິ່ນປົວພະຍາດໂລຄາທຸກຊະນິດໃນໂລກນີ້ໄດ້. ຕົ້ນໄມ້ແຫ່ງຊີວິດນັ້ນຈະເປັນຕົ້ນໄມ້ທີ່ອຸດົມສົມບູນ, ມີຜົນຂອງມັນ ຫຼືວ່າມີໝາກຂອງມັນ 12 ຊະນິດຕະຫຼອດປີ, ທ່ານຜູ້ຟັງ. ນັ້ນກໍຄືຕົ້ນໄມ້ແຫ່ງຊີວິດ ເປັນສັນຍະລັກຂອງການປິ່ນປົວຮັກສາ, ເປັນສັນຍະລັກຂອງການໃຫ້ຊີວິດໃໝ່, ເປັນສັນຍະລັກຂອງຄວາມເບີກບານມ່ວນຊື່ນ, ຊີວິດທີ່ມີຄວາມຫວັງ, ທ່ານຜູ້ຟັງ. ພະຄຳພີບອກວ່າ, ແຕ່ຄຳເວົ້າທີ່ຫຍາບຄາຍເຮັດໃຫ້ຈິດໃຈຊອກຊ້ຳ. ຄຳເວົ້າທີ່ຫຍາບຄາຍໝາຍເຖິງຄຳເວົ້າທີ່ເວົ້າສຽງດັງ, ຄຳເວົ້າທີ່ບໍ່ສຸພາບ, ຄຳເວົ້າທີ່ບໍ່ມີສິນທຳ, ຄຳເວົ້າທີ່ບໍ່ໄດ້ຄິດເຖິງຄົນໄດ້ຍິນໄດ້ຟັງ, ເຮັດໃຫ້ຄົນທີ່ໄດ້ຍິນໄດ້ຟັງນັ້ນຈິດໃຈຊອກຊ້ຳ ແລ້ວກໍບໍ່ເປັນສຸກ. ຄົນໄດ້ຟັງກໍຂັດຫູ ແລ້ວກໍຟັງແລ້ວກໍເປັນສິ່ງທີ່ຫຍາບຄາຍ, ມັນບໍ່ຖືກຕ້ອງ, ທ່ານຜູ້ຟັງ. ເມື່ອຄົນອື່ນປ້ອຍດ່າພວກເຮົາ, ພວກເຮົາປ້ອຍດ່າຄືນ, ກໍສະແດງວ່າແຕ່ລະຄົນກໍບໍ່ຕ່າງຫຍັງກັບການພົ່ນຢາພິດໃສ່ກັນ, ທ່ານຜູ້ຟັງ. ການສາດຢາພິດ, ການສາດນ້ຳໃສ່ກັນ, ທຸກຄົນກໍປຽກໝົດ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຫາກຄົນອື່ນເວົ້າຫຍາບຊ້າກັບພວກເຮົາ, ພວກເຮົາບໍ່ຕ້ອງຫຍາບຊ້າຕອບ, ໃຫ້ພວກເຮົາທີ່ຈະເວົ້າອ່ອນສຸພາບກັບເຂົາເຈົ້າ. ຂໍ້ຕໍ່ໄປ, ຂໍ້ທີ 5 ບອກວ່າ, ຄົນໂງ່ຈ້າປະໝາດຄຳພໍ່ບອກສອນ, ແຕ່ຄົນມີປັນຍາຮັບເອົາໄປປະຕິບັດພ້ອມ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າໄດ້ຊີ້ແຈງ ພະທຳຂອງພະເຈົ້າ. ໃນຂໍ້ນີ້ ພະຄຳຂອງພະເຈົ້າໄດ້ແຈ້ງແຍກໃຫ້ພວກເຮົາເຫັນຄົນສອງປະເພດ ກໍຄືຄົນໂງ່ຈ້າກັບຄົນທີ່ມີປັນຍາ. ທ່ານຜູ້ຟັງ, ຄົນໂງ່ຈ້ານັ້ນຈະບໍ່ມັກຄຳບອກສອນ, ບໍ່ມັກຄຳແນະນຳ, ປະຕິເສດ, ຄິດວ່າຕົນເອງຮູ້ໝົດ, ຄິດວ່າຕົນເອງບໍ່ຕ້ອງການໃຫ້ຄົນອື່ນມາບອກມາສອນ, ສະແດງວ່າເປັນຄົນທີ່ໝິ່ນປະໝາດ. ແມ່ນແຕ່ພໍ່ແມ່ບອກສອນກໍບໍ່ຟັງ. ແຕ່ຄົນທີ່ມີປັນຍານັ້ນຈະຟັງຄຳແນະນຳ, ຕັກເຕືອນ, ຄຳສັ່ງສອນ ແລ້ວກໍເອົາໄປປະຕິບັດຕາມ. ຊີວິດກໍຈະເພີ່ມພູນຄວາມຮູ້ ແລ້ວກໍມີຊີວິດທີ່ມີຄວາມປອດໄພຈາກຄວາມບາບ, ຈາກສິ່ງຊົ່ວຮ້າຍຕ່າງໆ. ທ່ານຜູ້ຟັງ, ຂໍ້ຕໍ່ໄປ, ຂໍ້ທີ 7 ບອກວ່າ, ເມື່ອຕົກທີ່ລຳບາກ, ຄົນຊົ່ວສູນສິ້ນຊັບສົມບັດ, ແຕ່ຄົນຊອບທຳຮັກສາຊັບສົມບັດໄວ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າໄດ້ບອກໃຫ້ເຫັນເຖິງຊີວິດທີ່ມີຄວາມປອດໄພ, ຊີວິດທີ່ໄດ້ຮັບພະພອນ, ທ່ານຜູ້ຟັງ. ເມື່ອຕົກຢູ່ໃນໄພອັນຕະລາຍ ຫຼືວ່າເຫດການທີ່ບໍ່ດີເກີດຂຶ້ນ, ຄົນຊອບທຳນັ້ນກໍຈະມີຊັບສົມບັດ, ບໍ່ໄດ້ສູນເສຍໄປ, ທ່ານຜູ້ຟັງ. ແຕ່ວ່າຄົນຊົ່ວຮ້າຍນັ້ນຈະສູນສິ້ນ, ໝາຍເຖິງຈະຖືກເຜົາຜານໄປ ແລ້ວກໍຈະຖືກຄົນອື່ນເອົາໄປ ຫຼືວ່າຈະສູນຫາຍໄປນັ້ນເອງ, ທ່ານຜູ້ຟັງ. ຈະເປັນຄົນທີ່ທຸກຍາກຂາດເຂີນ, ແຕ່ຄົນຊອບທຳນັ້ນ ພະເຈົ້າຈະຊົງອວຍພະພອນ ແລ້ວກໍຊີວິດກໍຈະມີຄວາມປອດໄພທຸກໆດ້ານໃນຊີວິດ, ບໍ່ວ່າຈະເປັນດ້ານຮ່າງກາຍ, ດ້ານຊັບສົມບັດ ແລ້ວກໍດ້ານວັດຖຸເງິນຄຳຕ່າງໆ, ທ່ານຜູ້ຟັງ. ຂໍ້ຕໍ່ໄປ, ຂໍ້ສຸດທ້າຍ, ຂໍ້ທີ 7 ໄດ້ບອກວ່າ, ສົບປາກຂອງຄົນມີປັນຍາກະຈາຍຄວາມຮູ້, ແຕ່ຄົນໂງ່ຈ້າບໍ່ເປັນເຊັ່ນນັ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ບໍ່ວ່າພວກເຮົາຈະຢູ່ໃນສັງຄົມແນວໃດ ຫຼືວ່າຢູ່ໃນສາຍສຳພັນແນວໃດ, ບໍ່ວ່າພວກເຮົາຈະໂອ້ລົມກັບໃຜ, ຜູ້ໃຫຍ່ຫຼືຜູ້ນ້ອຍ, ຫຼາຍຄົນຫຼືໜ້ອຍຄົນ, ໃຫ້ພວກເຮົາເປັນຄົນທີ່ມີສະຕິປັນຍາ ແລ້ວກໍໃຊ້ຄຳເວົ້າທີ່ຖືກຕ້ອງສອດຄ່ອງທີ່ເໝາະສົມ, ຄຳເວົ້າທີ່ໃຫ້ກຽດຄົນອື່ນ, ຄຳເວົ້າທີ່ຄິດແລ້ວຄ່ອຍເວົ້າ, ຄຳເວົ້າທີ່ສຸພາບອ່ອນຫວານ, ທ່ານຜູ້ຟັງ. ເຊິ່ງຈະເປັນປະໂຫຍດ, ຈະເປັນດ້ານບວກ ແລ້ວກໍຈະເຮັດໃຫ້ຄົນອື່ນນັ້ນໄດ້ຮັບພະພອນ, ກໍຄືໄດ້ຮັບຄວາມຮູ້, ທ່ານຜູ້ຟັງ. ຄົນອື່ນກໍຢາກໄດ້ຍິນໄດ້ຟັງຄຳເວົ້າຂອງພວກເຮົາ. ແຕ່ວ່າຄົນໂງ່ຈ້ານັ້ນ, ເຂົາເຈົ້າຈະໃຊ້ຄຳເວົ້າໃນການທຳລາຍຄົນອື່ນ, ຄຳເວົ້າທີ່ບໍ່ມີປະໂຫຍດ, ຄຳເວົ້າທີ່ແຂງກະດ້າງ, ຄຳເວົ້າທີ່ຫຍາບຄາຍ, ທ່ານຜູ້ຟັງ. ແລ້ວກໍຄຳເວົ້າທີ່ບໍ່ໄດ້ເສີມສ້າງ, ຜູ້ໃດກໍບໍ່ຢາກໄດ້ຍິນໄດ້ຟັງ. ແລ້ວກໍເມື່ອເວົ້າບໍ່ດີກໍຈະໄດ້ຮັບຜົນທີ່ບໍ່ດີ, ທ່ານຜູ້ຟັງ. ບໍ່ຕ່າງຫຍັງກັບຄຳສຸພາສິດລາວທີ່ບອກວ່າ, ຫວ່ານສິ່ງໃດກໍເກັບກ່ຽວສິ່ງນັ້ນ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເປັນຄົນທີ່ໃຊ້ຄຳເວົ້າທີ່ສຸພາບອ່ອນຫວານ, ໃຊ້ຄຳເວົ້າທີ່ມີຄວາມຮັກ, ທ່ານຜູ້ຟັງ. ທ່ານຜູ້ຟັງບາງທ່ານກໍຈະມີປະສົບການ, ເພາະວ່າເຕີບໃຫຍ່ຂຶ້ນມາກັບຄອບຄົວທີ່ມີລະບຽບວິໄນ, ການໃຊ້ຄຳເວົ້າທີ່ໃຫ້ກຽດເຊິ່ງກັນແລະກັນ, ອັນນັ້ນກໍບໍ່ຍາກສຳລັບທ່ານຜູ້ຟັງບາງທ່ານ. ແຕ່ວ່າທ່ານຜູ້ຟັງບາງທ່ານເກີດຢູ່ໃນຄອບຄົວ ຫຼືວ່າຢູ່ໃນສັງຄົມທີ່ຄຳເວົ້າບໍ່ສຸພາບ, ເວົ້າກູເວົ້າມຶງ, ຂໍອະໄພທ່ານຜູ້ຟັງ, ແລ້ວກໍເວົ້າແຂງກະດ້າງ. ແຕ່ພວກເຮົາກໍສາມາດທີ່ຈະພັດທະນາ, ປັບປຸງປ່ຽນແປງຄຳເວົ້າຂອງພວກເຮົາ, ທ່າທີຂອງພວກເຮົາໄດ້, ທ່ານຜູ້ຟັງ. ເພາະວ່າຫຍັງ? ໃຫ້ພວກເຮົາຄິດສະເໝີວ່າ ຄຳເວົ້ານັ້ນເປັນຕົວກຳນົດວ່າຈະເກີດຄວາມຂັດແຍ່ງ ຫຼືວ່າຈະເກີດຄວາມສະຫງົບສຸກ, ຈະສ້າງຄວາມສະຫງົບສຸກຂຶ້ນມາໄດ້. ແລ້ວຄຳເວົ້ານັ້ນ ພວກເຮົາຈະຫຼີກເວັ້ນການຜິດຖຽງກັນ, ການປ້ອຍດ່າກັນ. ພວກເຮົາສາມາດປ່ຽນແປງໂດຍການໃຊ້ຄຳເວົ້າທີ່ສຸພາບອ່ອນຫວານໄດ້. ພວກເຮົາສາມາດປ່ຽນແປງສະຖານະການທີ່ເຄັ່ງຕຶງໃຫ້ຜ່ອນຄາຍ ໂດຍການໃຊ້ຄຳເວົ້າທີ່ສຸພາບອ່ອນຫວານໄດ້, ທ່ານຜູ້ຟັງ. ເຊິ່ງອົງພະເຢຊູເຈົ້າກໍເປັນພະເຈົ້າຜູ້ຊົງສຸພາບອ່ອນຫວານ, ພະອົງຊົງອ່ອນໂຍນ, ທ່ານຜູ້ຟັງ. ດັ່ງນັ້ນ, ສະຫຼຸບກໍຄືວ່າ ເມື່ອພວກເຮົາຕ້ອງການແກ້ໄຂສະຖານະການທີ່ຮຸນແຮງ, ໃຫ້ພວກເຮົາໃຊ້ຄຳເວົ້າທີ່ອ່ອນຫວານ, ທ່ານຜູ້ຟັງ. ດັ່ງພະຄຣິດທຳຄຳພີໃນຂໍ້ທີ 1 ທີ່ບອກວ່າ ຄຳຕອບອັນອ່ອນຫວານລະງັບຄວາມໂກດໄວ້, ແຕ່ຄຳເວົ້າຫຍາບຊ້າຍົວະໃຫ້ໂມໂຫ. ແມ່ນແລ້ວທ່ານຜູ້ຟັງ. ເມື່ອກອງໄຟກຳລັງຮ້ອນຂຶ້ນ, ພວກເຮົາບໍ່ຕ້ອງເອົານ້ຳມັນໄປຫົດ, ທ່ານຜູ້ຟັງ, ໄຟນັ້ນກໍຍິ່ງແຮງຂຶ້ນ. ແຕ່ກົງກັນຂ້າມ, ໃຫ້ພວກເຮົາເອົານ້ຳໄປຫົດ. ໄຟທີ່ຮ້ອນ, ພວກເຮົາກໍຕ້ອງເອົານ້ຳເຢັນໄປຫົດ, ແມ່ນບໍ່ທ່ານຜູ້ຟັງ? ເຊັ່ນດຽວກັນ, ຫາກພວກເຮົາໃຊ້ຄຳເວົ້າທີ່ດີ, ເຊື່ອວ່າທ່ານຜູ້ຟັງກໍຈະໄດ້ຮັບພະພອນ, ເພາະວ່າຊີວິດກໍຈະມີແຕ່ຄົນຮັກ, ມີແຕ່ຄົນພໍໃຈ. ແລ້ວກໍຄົນທີ່ໄດ້ຍິນໄດ້ຟັງຄຳເວົ້າຂອງພວກເຮົາກໍຈະພໍອົກພໍໃຈເຊັ່ນດຽວກັນ, ທ່ານຜູ້ຟັງ. ຂ້າພະເຈົ້າຫວັງຢ່າງຍິ່ງວ່າຫົວຂໍ້ນີ້ຈະໃຫ້ພະພອນທີ່ດີ, ໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງທຸກໆທ່ານ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ.